ນີ້ພໍ່ແມ່ພີ່ນ້ອງເນາະ ມື້ນີ້ຊິພາສູ່ເຈົ້າມາຫາເລາະໂຮຍລິນຍາມຄ່ຳເຊົ້າເນາະ. ບັນຍາກາດກະຊິເຢັນໆຈັກໜ້ອຍເນາະ. ຕອນນີ້ກະຢູ່ທີ່ຫ້ວຍກະທິວເນາະ ມາຫາເລາະເດີທຸກຄົນເດີ ຫາເລາະນີ້ ຫາຢາມ ເຮົາໄຕ່ແຍງເອົາປາວ່າຊິຖືກຫຼືບໍ່ເນາະ ຢູ່ແກ່ງພີ້ລະ. ບັນຍາກາດກະຊິ ຟ້າກະຊິຄຶ້ມໆ ເພາະວ່າແສງຕາເວັນຍັງບໍ່ທັນໄດ້ຂຶ້ນເດີທຸກຄົນເດີ. ດຽວເຮົາຊິພາໄປເບິ່ງເນາະ ວ່າຊິຖືກບໍ່ເນາະ. ນີ້ກະປະມານນີ້ເນາະ ທຸກຄົນເຫັນບໍ່? ອັນນີ້ຄືນ້ຳໄຫຼຕາມທຳມະຊາດເຮົາເນາະ. ເອົ້າ ມື້ນີ້ຊິໝານເດີທຸກຄົນ ຄືຊິໝານມື້ນີ້ເນາະທຸກຄົນເນາະ. ເບິ່ງເດີທຸກຄົນ ໝານໆໆໆ ທຸກຄົນ ໂອເຄຢູ່ເດ້ມື້ນີ້ ມີແຕ່ປາກະເບາະໝົດເດ້ນີ້. ໃຫ້ເຈົ້າເບິ່ງເນາະວ່າ ເຫັນບໍ່ທຸກຄົນ ຝົນຕົກມື້ວານນີ້ນະ ມື້ນີ້ມາຢາມກະຖືວ່າໂອເຄເລີຍ. ເກີດເປັນຢາມມາມື້ນີ້ກະ ມື້ນີ້ລະຊິບານມາໝູ່ຫັ້ນນະ. ຕາຍແລ້ວ ເນົ່າແລ້ວນີ້ ມີແຕ່ປາກະເບາະ. ເອົາແລ້ວທຸກຄົນ ບໍ່ໄດ້ມາຢາມວ່າຄືນນີ້ນີ້ ຕັ້ງແຕ່ຄືນນີ້ມັນທັນໃຈບໍ່ໄດ້ ຕາຍເບິດເລີຍນີ້. ໂອ້ຍ ເສຍດາຍ ຊິປະມານນີ້ນະ. ວ່າຖ້າໃສ່ມັນກໍມາແທ້ແຫຼະ ມື້ນີ້ແຫຼະມື້ມາ. ນີ້ເຮົາຊິເອົາເດີທຸກຄົນເດີ ຫຼາຍໆ ຈັ່ງເລີຍ ຊິຖ່າຍໃຫ້ເບິ່ງຢູ່ຄອງນະ. ຕອນນີ້ກໍເອົາຮຽບຮ້ອຍນະທຸກຄົນນະ ກໍໄດ້ຫຼາຍເຕີບເຕັມຄອງ ມີເຫຼືອ ບໍ່ໄດ້ຖືເຜີມາ ຈຳເປັນຕ້ອງໄດ້ໃສ່ຖົງ ເຫຼືອຄອງ ເຊີຖົງ ຖົງພາຍຄູ່ມື ບໍ່ເປັນຕາເອົາແລ້ວ ບາດນີ້ຂາວແລ້ວ ເພາະວ່າເຊີເພິ່ນບໍ່ມີມຸງເຊີບາດນີ້. ກະໝານພໍສົມຄວນເນາະທຸກຄົນເນາະ. ດຽວຊິພາໄປຢາມອີກຫຼັງທີສອງເດີທຸກຄົນເດີ. ສອງບ່ອນໄດ້ຊາມໜຶ່ງ ພໍດີເຈເປະ. ຈະນັ້ນລະໄປ.